ນີ້ກຳລັງເດີນທາງໄປຫາປາເນາະ ຢູ່ນ້ຳງາວເດີພີ່ນ້ອງ. ລຸ້ນໄປນຳກັນ ເຮົາແຊ່ມອງ ຖືກບໍ່ ບໍ່ຖືກບໍ່. ເພິ່ນວ່າປາຫຼາຍ ປານ້ຳງາວເນາະ. ມື້ນີ້ເຮົາປີ້ງປາແຊບໆເນາະພີ່ນ້ອງ ປີ້ງປາແດ່ ແລ້ວກໍປີ້ງຂຽດແດ່ເນາະ ໄດ້ຂຽດໜ້ອຍໜຶ່ງ. ນີ້ ອັນນີ້ແມ່ນປາເນາະ ປາເຄັງ ປາໜາມ. ໂອ້ ໂທ້ໆໆ ສຸດຍອດເນາະ ບັນຍາກາດເຊົ້າໆ ພີ່ນ້ອງ ຕາມແຄມນ້ຳ. ມື້ນີ້ມາຫາກິນເນາະ ມາຫາກິນ ສຽງນົກສຽງໜູ ທຳມະຊາດ. ເພິ່ນນອນກັບພວກເຮົາເນາະ ພັກໄປແລ້ວຄືນໜຶ່ງ. ອັນນີ້ແມ່ນສະບຽງອາຫານເດີ ໜຶ້ງເຂົ້າ ໜຶ້ງເຂົ້າ ເຈົ້າເຂົ້າເນາະພີ່ນ້ອງ ໜຶ້ງເຂົ້າ ເຈົ້າເຂົ້າ. ອັນນີ້ແມ່ນເຂົ້າຫຼາມ ເຂົ້າຫຼາມ. ບັດນີ້ເຮົາມາລຸ້ນໄປນຳກັນເນາະ ເຮົາໄປຢາມມອງ ວ່າຈະໄດ້ຫຼືບໍ່ໄດ້ເນາະ ຕິດຕາມໄປນຳກັນເດີພີ່ນ້ອງເຮົາ. ອັນນີ້ແມ່ນທີມງານກຳລັງຄ່ອນນ້ຳເຮືອຢູ່ເນາະ. ມື້ຄືນນີ້ກໍໄດ້ໜ້ອຍໜຶ່ງ ໄດ້ໜ້ອຍໜຶ່ງ. ນີ້ຜົນງານມື້ຄືນເນາະ ມີປາຈາດ ປາຈາດ ປາຈາດໜ້າແຊບໆ ໂຕແຊບໆ ພໍດີໃຊ້ງາມ. ອັນນີ້ກໍປາປາກເນາະ ປາປາກ ຜົນງານມື້ຄືນນີ້. ທີມງານຈັນພອນເນາະ ລຸ້ນໄປນຳກັນອີກລອບ ດັງທີສອງ ສຳລັບເຊົ້າມື້ນີ້. ມອງ 4 ເຊັນ ພີ່ນ້ອງ ເອົາ ລຸ້ນໄປນຳກັນ. ມື້ຄືນນີ້ກໍໝານຢູ່ ອັນດັງນີ້ນະ ບໍ່ຮູ້ວ່າມື້ນີ້ໝານບໍ່ ພີ່ນ້ອງ. ໂອ້ ຖືກສອງໂຕພີ່ນ້ອງ ສອງໂຕປາຮຽນນ້ອຍ. ເອົາ ລຸ້ນໄປນຳກັນ. ນີ້ ໂຕນີ້ກໍຖືກ. ໂອ້ ພີ່ນ້ອງ ເປັນກ້ອນເລີຍ. ອໍ ໂຕແຮງກິນພີ່ນ້ອງເຮົາ. ໂອ້ ໂຕແຮງກິນມື້ນີ້ນະ ເຕັມອາຍະ. ນີ້ ໄປເຮືອນເມຍກໍຍິ້ມໃສ່ແລ້ວ ເຈົ້ານີ້ນະ. ອໍ ໂຕ ແມ່ນແຕ່ປາງາມໆ ພີ່ນ້ອງ ປານ້ຳງາວເດີນີ້ນະ. ເອົາມາໃສ່ມອງ ຫາກິນຕາມທຳມະຊາດເນາະ. ປາໃສ່ມອງພີ່ນ້ອງເອີຍ ໄດ້ກໍປະມານ 20 ປາຍໂລ. ຈາກປາຈາດກັບປາເຄັງນີ້ນະ. 20 ປາຍໂລເດີມື້ນີ້ເດີ.